ຢູ່ນຳກັນນີ້ຈັກປີລະ? ເອົາກັນເຊກະມໍເຈົ້າອິດ. ໂອ້ ຢູ່ນຳກັນໄດ້ 7 ປີແລ້ວ. ເອົາກັນໄດ້ 7 ປີແລ້ວ ແລ້ວໄດ້ລູກສາມຄົນພີ່ນ້ອງເອີຍ. ໄດ້ແຕ່ງຮີດຄອງຫຍັງ ຄາດອກຄາດອງຫຍັງຮຽບຮ້ອຍເບິດແລ້ວບໍ່? ຮຽບຮ້ອຍ ຄາດອງ. ໂອ້ ເທົ່າໃດຕອນນັ້ນນະ ເພິ່ນແຕ່ງມາເທົ່າໃດ? ເງິນຄາດອງເທົ່າໃດ? ໂຍ ເອົາລ້ານໜຶ່ງໜຶ່ງ. ລ້ານໜຶ່ງເນາະ. ລ້ານໜຶ່ງ. ລ້ານໜຶ່ງໜຶ່ງ ເອົາໂຕລາວ. ຊື້ເງິນແບບເຂົ້າບໍ່ພໍກິນນີ້ ເອົາເງິນຢູ່ໃສໄປຊື້? ໄປລ້ຽງກະລຽມ. ນະ ຈະກະລຽມໄໝ? ໄປເຍືອງ ການແມງງອດ. ການແມງງອດໄປຂາຍ ເຂົາຊື້ແບບ ຄອບຄົວເພິ່ນກໍເປັນຕາອີດູສົງສານຢູ່ ເຂົ້າກິນກໍບໍ່ມີ ໄປຫາຂໍເອົາ ແລ້ວກະເຄື່ອງນຸ່ງຫົ່ມກະຄືເຮົາເຫັນນີ້ແຫຼະ ບໍ່ມີອີ່ຫຍັງພີ່ນ້ອງເອີຍ. ແຕ່ວ່າຜູ້ໃຫຍ່ໃຈດີຢາກຊ່ວຍຢາກເຫຼືອເປັນເຂົ້າເປັນນ້ຳບໍ່ ຫຼືວ່າ ແມ່ນໆ ເສື້ອຜ້າແຜ່ນແພ ເຂົ້າສານອາຫານແຫ້ງຫັ້ນແຫຼະ ເງິນຄຳເລັກໆນ້ອຍໆກະສາມາດຊ່ວຍໄດ້ພີ່ນ້ອງເອີຍ. ສະບາຍດີຕອນເຊົ້າໆເດີພີ່ນ້ອງເອີຍ. ມື້ນີ້ອອກມາຢ້ຽມຢາມຖາມຂ່າວຄອບຄົວທີ່ວ່າທຸກຍາກຂາດເຂີນກັບທີມງານພີ່ນ້ອງເອີຍ ສາມຄົນ ບ່າວຜູ້ໄທ ບ່າວໂກຍ ຫາກໍຮອດເຮືອນເພິ່ນ ຖືວ່າຄອບຄົວເປັນທີ່ວ່າທຸກຍາກທີ່ສຸດໃນໝູ່ບ້ານຫັ້ນແຫຼະ. ທີມງານເຮົາຂຶ້ນໄປແລ້ວ ແຕ່ຖ້າເບິ່ງຖ້າຕິດຕາມນຳກັນພີ່ນ້ອງເອີຍ ຊິເປັນເລື່ອງລາວແນວ ຊິຖາມການເປັນການຢູ່ ເຄື່ອງນຸ່ງຫົ່ມບໍ່ ຫຼືວ່າອາຫານການກິນ ເຂົ້າສານອາຫານແຫ້ງແຫຼະພີ່ນ້ອງເອີຍ. ຂໍອະນຸຍາດຂຶ້ນແດ່ເດີ. ໂອ້ຍ ທີມງານເຮົານັ່ງຢູ່ຕະຄໍຢູ່ໃນເດີ. ເອົາ ບັນສວນ ສະບາຍດີເດີ ສະບາຍດີແດ່. ສະບາຍດີ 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 ບັນສວນ. ຂຶ້ນມາຮອດເຮືອນຊານໄປແລ້ວພີ່ນ້ອງເອີຍ. ຄອບຄົວເພິ່ນຫ້າຄົນເນາະ. ຈັກຄົນຢູ່ເຮືອນນີ້? ນີ້ ຊະນະ ແຍະນະ. ໂອ້ ໃສຜູ້ໃດ ຜູ້ຍິງຜູ້ຊາຍ? ຜູ້ຍິງບໍ່? ນີ້ຜູ້ຍິງ ນີ້ຜູ້ຊາຍ. ອໍ ຜູ້ຍິງອັນນີ້ລູກກົກບໍ່ນະ? ສາມຄົນ ກົກ ກ່ອນທຳອິດ. ກ່ອນທຳອິດ ກ່ອນນະລູກເນາະ. ກ່ອນນະລູກ. ພີ່ນ້ອງເອີຍ ກະທາງເອື້ອຍເພິ່ນກະຊິຮູ້ຈັກພາສາລາວແດ່ ບໍ່ຮູ້ຈັກແດ່ ສ່ວນຫຼາຍກະຊິບໍ່ຮູ້ຈັກແຫຼະ ໃນເຂດຊົນນະບົດທຸກຄົນເດ້ເນາະ. ອັນນີ້ເພິ່ນແນະນຳມາວ່າຄອບຄົວທາງອ້າຍເອື້ອຍເພິ່ນທຸກຍາກ ເພິ່ນວ່າບໍ່ຄ່ອຍໄດ້ມີເຂົ້າກິນ ເຂົ້າສອກເຂົ້າສານບໍ່ຄ່ອຍໄດ້ມີ ເຄື່ອງ ເຄື່ອງນຸ່ງຫົ່ມ. ແມ່ນ ເຄື່ອງນຸ່ງຫົ່ມກໍບໍ່ຄ່ອຍໄດ້ມີທຸກຄົນ ກໍເລີຍຂຶ້ນມາຖ່າຍໃຫ້ ເຂົ້ານ້ຳຊ້ຳປາພໍກິນຢູ່ບໍ່? ໂດຍ ຄຳເຕັມບໍ່ ຈາ ແຕ່ລະກະໝໍ້. ໂດຍ ເອົາຈາກູລະໝໍ້. ອໍ ຄູ່ປີເລີຍ ບໍ່ມີເນາະ. ເຂົ້າບໍ່ມີກິນເນາະ. ໂດຍຈາລະ. ເຮັດຄືກັນບໍ່ໄຮ່? ເຮັດຄືກັນ ເຮັດຕະ ເຈິງເກີຍ ແນ່ໂດຍເອົາລາວມີເຫຍເຣາະ ມີເອົາໄປ ບໍ່ງາມ ເຫຍເຣາະ. ອໍ ຝົນຕົກນີ້ນອນບໍ່ໄດ້ຢູ່ນີ້ ນອນບໍ່ໄດ້. ໂອ້ ຝົນຕົກ ເພິ່ນເອົາສັງກະສີມາຊ້ອນໃສ່ ເຮືອນຈັກປີລະ ເຮັດເຮືອນນີ້ໄດ້ຈັກປີລະ? ເຊກະໝໍ້ ເຊດົງນີ້ ໝູກະໝໍ້ ໝູກະໝໍ້ ປີໜຶ່ງ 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 ປີໜຶ່ງເນາະ. ອໍ ປີໜຶ່ງກໍຫົວໝົດແລ້ວເນາະ. ຄືວ່າແຫຼະ ເຂົາເຈົ້າຕອກບໍ່ດີແດ່ ມັນກໍສັງກະສີນີ້ມັນກໍຈີກໄປ. ໜ້າຈະເປັນສັງກະສີເກົ່າ ຫຼືບໍ່ແມ່ນສັງກະສີໃໝ່ແຫຼະ. ແມ່ນ ສັງກະສີໃໝ່ປີໜຶ່ງມັນກໍຢູ່ໄດ້ຢູ່. ແມ່ນ ບັດຝົນຕົກນີ້ໄປນອນຢູ່ໃສ? ຝົນຕົກນີ້ ເມຍນີ້ໄປນອນໃສ? ຫັງເມຍໃນເບະໂຕລລັບໄປໄປ. ອໍ ໄປນອນຢູ່ບ່ອນໃດຝົນມັນບໍ່ຮົ່ວ ແລ້ວກໍໄປນອນນຳກັນເລີຍ. ໂອ້ ພີ່ນ້ອງ ເຍະໃນເອົາກະດົງເອົາ ຈະໂດຈະບໍ່ບໍ່ໃນ ເຈີຊິຈາ ຈອດແວະລະ ເອົາແວະຈາ ຈາບັງ ບໍ່ມີຫຍັງກິນ ກິນໜໍ່ໄມ້ ບໍ່ມີຫຍັງກິນ ກິນໜໍ່ໄມ້ ກິນແຕ່ໜໍ່ໄມ້ເນາະ ໃນເຂດຊົນນະບົດນີ້ຊິກິນແຕ່ໜໍ່ໄມ້. ມັນເຮັດດອກໃນເຕະ ໃນພາ ໃນພາ ພາສີ. ໄດ້ຂ່າວວ່າອ້າຍເພິ່ນນະ ເປັນຄົນເມືອງພີນບໍ? ແຕ່ເມືອງພີນບໍ? ແຕ່ເມືອງພີນ ຫຼື ວຽງດອກ ອາໂພນ ບ້ານບອຍ ບ້ານບອຍເນາະ ບອຍ ບ້ານແປງນົວ ຄົນເມືອງພີນທຸກຄົນເດ້ເນາະ. ເກືອ ພວກລາວ ຮະ ສະມາຍລາວ ບ້ານເກືອ. ອໍ ພໍ່ແມ່ກໍບໍ່ມີ ແລ້ວມາຢູ່ພີ້ເນາະ. ພໍ່ແມ່ເຫຍຕາຍ. ໄປ ມາສູ້ເອົາ ໄປພໍ້ກັນຢູ່ໃສ? ພໍ້ກັນມັກກັນຢູ່ໃສ? ໄປເຫັນກັນຢູ່ໃສຈຶ່ງເບິ່ນ ເຮີບ ເບິ່ນກໍຄືໃນ ເຮີບ ອັນເປົ່າເພິ່ນໃນ ເປົ່າເພິ່ນເອົາດຶງໂນ. ແມ່ນຫຍັງເລີຍ ໄປຢູ່ນຳ ລຸງ ນຳ ແມ່ນນຳລຸງນີ້ລະ. ເຢີ ໄກເມືອງພີນ ເພາະວ່າເພິ່ນບໍ່ມີພີ່ນ້ອງແລ້ວເດ້ ບໍ່ມີພໍ່ແມ່ ບໍ່ມີພີ່ນ້ອງ ກໍເລີຍມາຢູ່ນຳລຸງເນາະ ອັດກະໂກະໃຫ້ດາ ໂກະອັນນີ້. ມາຢູ່ແລ້ວເຈີກັນ ກໍເລີຍມາລົມອັນນີ້ຮະ ໂນລະ. Nô. Pă ba nhi nô pơ nai. Nhi nô pơ nai. Ti pua lao pơ nai. ກໍເລີຍມາຢູ່ພີ້ບັດນີ້ ກໍເລີຍມາລົມຜູ້ສາວບັດນີ້. ຢູ່ນຳກັນນີ້ຈັກປີລະ? ເອົາກັນໃສ່ກະໝໍ້ເຈົ້າອິດນະ. ເບິດບໍ່ເຊີງ? ເບິດບໍ່ 10? ຕະປູນກໍມາໄນ. 7 ປີ 7 7 ປີແລ້ວ. ໂອ້ ຢູ່ນຳກັນໄດ້ 7 ປີແລ້ວ. ເອົາກັນໄດ້ 7 ປີແລ້ວ ແລ້ວ ໄດ້ລູກສາມຄົນພີ່ນ້ອງເອີຍ. ໄດ້ແຕ່ງຮີດຄອງຫຍັງ ຄາດອກຄາດອງຫຍັງຮຽບຮ້ອຍເບິດແລ້ວບໍ່? ຮຽບຮ້ອຍ ຄາດອງ. ໂອ້ ເທົ່າໃດຕອນນັ້ນນະ ເພິ່ນແຕ່ງມາເທົ່າໃດ? ເງິນຄາດອງເທົ່າໃດ? ໂຍ ເອົາລ້ານໜຶ່ງໜຶ່ງ. ລ້ານໜຶ່ງເນາະ. ລ້ານໜຶ່ງ. ລ້ານໜຶ່ງໜຶ່ງ ເອົາຕົວລາວ. ລ້ານກີບພີ່ນ້ອງ. ຕົວລາວ. ຄາດອງລ້ານກີບ ປະມານ 2000 ຄາດອງປະມານ 2000 ເນາະ. ບໍ່ມີງົວບໍ່? ມີບໍ່ງົວ? ບໍ່ມີ. ບໍ່ມີ ມີແຕ່ຄາດອງລ້ານໜຶ່ງແລ້ວເລີຍ. ລ້ານໜຶ່ງ. ເຂົາກິນຫຍັງ? ເຂົາໄປສົ່ງນາງ ເຂົາແຕ່ງດອກແຕ່ງດອງນະ ເຂົາກິນຫຍັງຊະ? ບໍ່ໄດ້ກິນຫຍັງບໍ່? ມີແຕ່ຄາດອງລ້ານໜຶ່ງກໍຄືແລ້ວເລີຍ ຢູ່ນຳກັນບັດນີ້. ອາລີ ດວຍໄດ້ຈວບເບິ່ງແຕ່ໃນ. ຕົວລາວເດີ. ກໍສະບາຍຄືກັນເນາະ ແບບນີ້ເນາະ. ແມ່ນ ເອົາເງິນຄາດອງໃຫ້ແລ້ວກໍແລ້ວເລີຍ. ຄືຕາມເພິ່ນບໍ່ມີແຫຼະ. ນ້ອງອອດລາວ ມັນກໍສັງເສ ມັນກໍປລັກ ບໍ່ກີລະທຸກໃຫ້. ປີຜົວເອົາ ກັນຈະໂກນກໍເອົາ ຄື ທາງນັ້ນກໍທຸກເພິ່ນວ່າ. ໂອ້ ທາງ ບ້ານຜົວກໍທຸກ ທາງຝ່າຍຊາຍ ຫຼືວ່າບ້ານຜົວນີ້ກໍທຸກ. ຢູ່ໃສກໍທຸກ ແລ້ວກໍໄດ້ໃຫ້ແຕ່ຄາດອງລ້ານໜຶ່ງ ຫຼືວ່າ 2000 ບາດ ແລ້ວກໍແລ້ວ ພີ່ນ້ອງເອີຍ. ກໍຢ່າລາວ ເອົາປານນັ້ນ. ສວນມັນ ສວນມັນກໍເຮັດບໍ່ເຈົ້ານີ້? ສວນມັນ ສວນປົງໄດ້ຕະເຕບໍ່? ຕະເຕ ເໝາະຕະເນີຍ. ເອົາ ເໝາະຕະໃຫ້ເຮັດເຈເຈົ້າ. ແຕ່ວ່າເຮັດສວນເຮັດໄຮ່ ແຕ່ວ່າມັນບໍ່ກຸ້ມກິນເນາະ. ບໍ່ກຸ້ມ. ຕະໂປຣລື ມັນກຸ້ມຈາ. ນະ ໂດຍລະ ເອົາເງິນຢູ່ໃສໄປຊື້? ເງິນແບບເຂົ້າບໍ່ພໍກິນນີ້ ເອົາເງິນຢູ່ໃສໄປຊື້? ໄປລ້ຽງກະລຽມ. ນະ ຈະລະກະລຽມໄໝ? ໄປເຍືອງ ການແມງງອດ. ການແມງງອດໄປຂາຍ ເຂົາຊື້ແບບໃດ? ອັນໃດກໍແຊ ອັນໃດກໍຊອບແຊ ແຊຊອບແຕ່ສະແລ ສະແລພຸ້ນໃສ່ ແມ່ນຫຍັງ? ອໍ ເຂົ້າ ເຂົ້າເປືອກບໍ່? ໂດຍສະລໍມາສະ ຊອບໃສ່ ອັນນີ້ຊອບໃສ່ເນາະ. ອັນນີ້ເພິ່ນ ເຂົ້າສານເພິ່ນໄປຂໍມາພຸ້ນນະ. ໄປຫາຂໍເອົາເຂົ້າກັນເດີ ຂໍມາຈາກເຂົາເຈົ້າເນາະ. ໂອ້ ຊອບໃສ່ນະ ຊອບດອກຊາຍເນາະ ຕຶງວີລນະ. ຂໍຢູ່ໃສ? ຂໍຄົນແຖວບ້ານນີ້ບໍ່? ຈັກບ້ານ ໄປຂໍຢູ່ໃສ? ບ້ານຫຍັງ? ບ້ານສະແລ ສະແລ ສະແລພຸ້ນໃສ່. ບ້ານເມືອງເດ້? ພຸ້ນໃສ່ ເມືອງ ເມືອງນະເນາະ. ເມືອງນອງນີ້ບໍ່? ບໍ່ແມ່ນ ສະແລງ ສະແລງບໍ່? ສະແລ ສະແລ ເມືອງພີນ. ໂອ້ ເຂດສະແລ ສະແລພຸ້ນໃສ່. ເມືອງພີນ. ໃຜໄປຂໍເຈົ້າບໍ່? ພີ່ຄືພວກຄືໄປໃສ່. ອໍ ພີ່ພວກຄືໄປໃສ່ ເອົາໃຫ້ເຮົາ. ອໍ ພໍ່ແມ່ເພິ່ນ ໄປກໍເລີຍ ກໍເລີຍແບ່ງໃຫ້ເພິ່ນແດ່ບັດນີ້ເນາະ. ໂອ້ ຄ່າດອງຊ່ວງນັ້ນກໍຄື 1 ລ້ານກີບ ຈົບເລີຍ ກໍຄືເພິ່ນມາຊູເອົາພີ່ນ້ອງເນາະ ປະມານນັ້ນແຫຼະ ມາຊູມາຢູ່ນຳກັນນີ້ ກໍເລີຍແບບວ່າເຮັດໄປນຳກັນ ສ້າງໄປນຳກັນແບບນີ້ແຫຼະ ຢູ່ນຳກັນມາ 7 ປີແລ້ວເນາະ ປູນກະໝໍ້ຢູ່ຮະ. ສະແດງວ່າເຂົ້ານີ້ ສະແດງວ່າຊື້ ບໍ່ໄດ້ຊື້ ຊື້ບໍ່ຫຼາຍເນາະ ບໍ່ມີເງິນຊື້ເນາະ. ການແມງງອດພີ່ນ້ອງ. ການແມງງອດນະ ຂາຍແບບໃດຄະ ແມງງອດນະ? ນຳແຈະນະແມງງອດ ກິໂລມັນແຫຼະ. ກິໂລບໍ່? ເຕະເປັນກິໂລບໍ່? ກິໂລ ເຕະກິໂລລະເຈ ເຕະກິໂລລະເຈ ກຳ 30 ເຈົ້າກໍຊອກກິໂລເຈີ. ເຕະກໍຊອກ 40 ພັນ. ກຳໜຶ່ງ 35,000 ກີບ. ໄດ້ຄືນ ໂອ້ ຄືນໜຶ່ງໄດ້ຈັກໂລ ໄດ້ຈັກກຳຄືນໜຶ່ງ? ກຳ ບໍ່ກຳ ກຳໜຶ່ງ ໄດ້ກຳໜຶ່ງ. ໂອ້ ແມງງອດ ຄືວ່າແລ້ວຈະມັນຊິຫຼາຍສ່ຳໃດແມງງອດເນາະ. ແມ່ນ ເພື່ອຊິໄດ້ກຳໜຶ່ງ ໂອ້ຍ ມັນເປັນລາຍໄດ້ທາງດຽວ. ສອດແຈ້ງມາແລ້ວເນາະ ສອດແຈ້ງເລີຍ ປະຢັດ ມາແຕ່ເພິ່ນຄຸ້ມຄ່າຈາເລີຍ. ກວ່າຊິໄດ້ບໍ່ແມ່ນງ່າຍໆເນາະ. ດີໄດ໋ແມງງອດບໍ່ຕອດນະ ມັນຕອດອັນລຽບຮ້ອຍອີກ. ໄປການບໍ່ໄດ້ອີກມື້ຕໍ່ໄປນະ. ອັນນີ້ກໍຖືວ່າເປັນລາຍໄດ້ຂອງເພິ່ນທີ່ຕ້ອງໄດ້ຫາເງິນພີ່ນ້ອງເອີຍເນາະ ກໍຄືໄປຫາແກນ ເອີຍ ຫາການແມງງອດ ຫາການແມງງອດ ການແມງງອດກາງຄືນ ມື້ຄືນໜຶ່ງບໍ່ໄດ້ຮອດກິໂລໜຶ່ງຊ້ຳ ກຳໜຶ່ງສອງກຳນີ້ແຫຼະ ພໍໄດ້ຊື້ເຂົ້າກິໂລ. ອາຫານການກິນແຕ່ລະມື້ນີ້ບໍ່ມີເນາະ? ບໍ່ມີ. ອໍ ມີບໍ່ບາງມື້ແບບວ່າບໍ່ມີເຂົ້າກິນ ແບບວ່າອົດເຂົ້າໝົດມື້ນີ້ມີບໍ່? ເຫຍື່ອນີ້ເບິດບໍ່? ເຫຍື່ອແຕ່ເບິນຈາເລີຍໂດຍເບິດບໍ່? ເທື່ອກໍຕະເບິນຈາ ຕະເບິນຈາ ຕະປຣຽງເຮົາ ອໍ ນະ ຕະປຣຽງ ປຣຽງ ອັນປຣຽງກໍຕະຣຶງຕິ ກະຕະຣຶງກະໃຫ້ກາດ ກາດໃຫ້ຈັນໃຫ້ຣຳເບົາ. ອໍ ແບບຫົວກ້ອຍ ແບບຫຍັງບໍ່? ແບບຫົວກ້ອຍ ຫົວກ້ອຍ ຫົວກ້ອຍ ລັກສະນະນັ້ນ. ໂອ້ ບາງມື້ບໍ່ໄດ້ກິນອີ່ຫຼີເນາະ. ເຂົາເອີ້ນຫຍັງເຈົ້າ? ກະຊໍ ກະຊໍ ກັນກະຊໍມັນຄືກັບຫົວມັນນັ້ນເດ້. ເອີ ຫົວກ້ອຍນັ້ນແຫຼະ ຫົວກ້ອຍ ຄົນບູຮານກິນ ຄັນເຮັດບໍ່ດີມັນກະຄັນໆນັ້ນ. ຊອຍ ດອຍຈ້າ. ອໍ ນັ້ນແຫຼະ ພວກປະຊາຊົນນະໄປເລີຍເຮົາໃຫ້ເຮົາ ບັດກ່ອນນີ້ຊະ ບັດຜູ້ໃຫຍ່ກ່ອນກໍຈ້າເຕ້ບໍ່? ຈ້າເຍະໝົດເລີຍ ຈ້າເຍະ. ກິນເບິດທຸກຄົນ ແລ້ວຕາຈຸຈ້າ. ອໍ ຈຸຈ້າເລີຍເມົາ. ກິນແລ້ວເມົາ ໃຫ້ຈ້າເລີຍ ໄດ້ເລີຍເມົາເລີຍ. ເດັກນ້ອຍເດ້. ເດັກນ້ອຍ. ສະແດງວ່າເປັນຕາອີ່ຕົນເພິ່ນຢູ່ ເພິ່ນເວົ້າ ແມ່ນ ຟັງເພິ່ນເວົ້າມາ ເພາະວ່າເດັກນ້ອຍເຂົາກໍບໍ່ເຄີຍກິນເນາະ ເຂົາບໍ່ເຄີຍ ກິນກ້ອຍກິນຫຍັງໄປ ໂອ້ ພີ່ນ້ອງ ກະເພາະເຂົາບໍ່ທຳເລື່ອງ ມັນຮາກມັນອັນນີ້ຄືນເດ້. ຮາກອອກຄືນ ພີ່ນ້ອງເອີຍ ສະພາບເຮືອນຊານ ເກົ່າເພິ່ນວ່າ ໂອ້ເນາະ ສະພາບເຮືອນຊານກໍປະມານ ຝົນຕົກລົມມານີ້ຢູ່ບໍ່ໄດ້ເດ້ນີ້ເນາະ. ກົວເບິດແລ້ວນີ້ນີ້ ນອນກໍບໍ່ໄດ້ ທຸກຍາກ. ແບບ ນອກຈາກອາຫານການກິນເຂົ້າບໍ່ພໍແລ້ວ ຍັງເສື້ອຜ້າກໍບໍ່ພໍເນາະ ເຄື່ອງນຸ່ງກໍບໍ່ມີ. ໃຊ້ເຄື່ອງນຸ່ງນະ ຢູ່ໃສເຄື່ອງນຸ່ງ? ມີຫຼາຍບໍ່ເຄື່ອງນຸ່ງ? ແຍະມາໜ້ອຍ. ເອີ ສ່ຳເຫັນນີ້ແຫຼະພີ່ນ້ອງເອີຍ ເຄື່ອງນຸ່ງ ປະມານ 10 ໂຕ 10 ໂຕເນາະ. ເຄື່ອງສ່ຳນີ້ພີ່ນ້ອງເອີຍ. ໂອ້ ເຄື່ອງລູກເຄື່ອງຫຍັງກໍບໍ່ຄ່ອຍໄດ້ມີເນາະ. ບໍ່ມີ ເຄື່ອງເດັກນ້ອຍກໍບໍ່ມີ ກໍມີແຕ່ໃນນີ້ແຫຼະ ນີ້ເບິ່ງເພິ່ນນຸ່ງນີ້ແຫຼະ ເພາະວ່າແນມກໍບໍ່ເຫັນ ເຮືອນຊານກໍສ່ຳທີ່ເຮົາເຫັນນີ້ແຫຼະ. ប្រាក់ 10 20 ພັນ ເຈົ້າເຊາະຈ້າ. ເບິ່ງແຕ່ບໍ່ແບບຮັບຈ້າງແບບໝູ່ຕະໄງເນົາຈ້າງ ມື້ໜຶ່ງເຂົາຈ້າງນະມີບໍ່? ແບບເຂົາຈ້າງເປັນມື້ໄປເຮັດວຽກນະມີບໍ່? ຢູ່ບ້ານນີ້ບໍ່ມີ? ເຂົາບໍ່ເຄີຍຈ້າງ ບໍ່ເຄີຍຈ້າງບໍ່ຕາວຽກຕາແມ່? ໂອ້ ບໍ່ເຄີຍຈ້າງ ມັນບໍ່ມີບ່ອນທາງຫາຮັບຈ້າງເນາະ. ຍາກ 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 ບ່ອນຮັບຈ້າງກໍຍາກ. ອັນນີ້ຕາໄທໂປຣກຕຸນກຸມຈາ. ສະແດງວ່າຕ້ອງເຮັດດ້ວຍເຫື່ອແຮງຕົວເອງເທົ່ານັ້ນຈັ່ງໄດ້ກິນເນາະ. ອັນບ່ອນຕາກກໍບໍ່ໄດ້ກິນ. ບໍ່ເຮັດກໍບໍ່ມີກິນ. ພີ່ນ້ອງເອີຍ ທາງອ້າຍເພິ່ນບໍ່ມີຫຍັງເລີຍ ກໍເລີຍແບບມາຢູ່ມາສູ່ນຳກັນນີ້ແຫຼະພີ່ນ້ອງເອີຍເນາະ. ປົກກະຕິສ່ວນໜ້ອຍເດ້ ຜູ້ຊາຍຊິມາສູ່ຜູ້ຍິງແມ່ນບໍ່? ແມ່ນ ແມ່ນ. ທາງຮີດຊົນເຜົ່ານີ້ ຮີດຊົນເຜົ່ານີ້ແມ່ນສ່ວນໜ້ອຍເດ້ ທີ່ຈະມາຢູ່ແບບນີ້ນະ. ສ່ວນຫຼາຍເອົາຜູ້ຍິງຮຸບເມືອເຮືອນພໍ່ເຮືອນແມ່ພຸ້ນ. ແມ່ນ. ສ່ວນຫຼາຍ ອັນນີ້ເພິ່ນກໍມາຢູ່ນຳບິນ. ອັນນີ້ກໍກິນເຂົ້າຮຽບຮ້ອຍແລ້ວບໍ່ ລູກນ້ອຍນີ້? ໄດ້ຫຍັງກິນອາຫານມື້ເຊົ້ານີ້? ກິນກັບຫຍັງມື້ເຊົ້ານີ້ອາຫານນະ? ຈາບັກ ກິນໜໍ່ໄມ້. ກິນໜໍ່ໄມ້ຕະຫຼອດເລີຍເນາະ. ກິນໜໍ່ໄມ້ຕະຫຼອດ. ນີ້ແຫຼະເດັກນ້ອຍເນາະ ເດັກນ້ອຍຕັ້ງແຕ່ ປາເຄີຍກິນຢູ່ບໍ່ປານ? ກິນໜໍ່ໄມ້ ເທື່ອເບິ່ນກໍຈ້າ ເທື່ອເອົາກໍເອົາ. ອໍ ດົນໆຈຶ່ງຈ້າເທື່ອໜຶ່ງເນາະ. ດົນໆແຕ່ເບິ່ນຈ້າ. ກິນຊີ້ນກິນຫຍັງກໍຄືຊິບໍ່ມີດອກພີ່ນ້ອງເອີຍ. ໂອ້ ທຸກຄົນເນາະ ສະພາບເຮືອນຊານບ້ານຊ່ອງ ຫຼືວ່າການເປັນຢູ່ຂອງເພິ່ນພີ່ນ້ອງ ໄດ້ຖາມຂ່າວໆຂອງເພິ່ນແລ້ວກໍໜ້າສົງສານ. ເງິນຍັງມີຢູ່ບໍ່ຕິດໂຕ ມີບໍ່? ຈັກແສນສອງແສນມີບໍ່ຕິດໂຕ ມີບໍ່? ບໍ່ມີເລີຍເນາະ. ບໍ່ມີເລີຍ. ເງິນກໍບໍ່ມີ. ເງິນກໍບໍ່ມີ. ຄິດວ່າຍັງມີເງິນແບບຕິດໂຕພໍໄດ້ຊື້ເຂົ້າຊື້ນ້ຳຫັ້ນນະ ບໍ່ມີເລີຍເນາະ. ໄຟຍັງບໍ່ມີບໍ່? ໄຟຟ້ານີ້ຍັງບໍ່ມີເນາະ. ມີດອກ ອຸຍ ອຸຍ ປິລເຊີຕິ. ຮະ? ເອີ ອຸຍ ໂຊລາເຊວ ໂຊລາເຊວນີ້ບໍ່? ໂອ້ ນີ້ພີ່ນ້ອງ ໂຊລາເຊວ ນີ້ ດອກໂຊລາເຊວພີ່ນ້ອງເອີຍ. ເພິ່ນບໍ່ໄດ້ໃຊ້ໄຟຟ້ານະ. ພີ່ນ້ອງ ແລ້ວດິນສຸເຈົ້າຕັ້ງເຮືອນນີ້ ແບບດິນມູນບໍ່ ປັນໃຫ້ພໍ່ແມ່ບໍ່? ຍ້ອນກູແຕະນີ້ ປີມປົວ ແຕ່ປີມປົວ. ອໍ ຄິດວ່າຢູ່ດິນເຂົາເຈົ້າ ດິນເອງເນາະ. ດີແຕ່ວ່າແບບຍັງມີດິນຕັ້ງເຮືອນເດ້ທຸກຄົນ ວ່າຊັ້ນນະ ບໍ່ມີຮອດດິນຕັ້ງເຮືອນນີ້ຮຽບຮ້ອຍ. ບັດນ້ຳນີ້ ນ້ຳໃຊ້ນີ້ເຈົ້າເອົາໃສນ້ຳນີ້ ໄປຕັກບໍ່? ຕັກນ້ຳຫ້ວຍ ນ້ຳຫ້ວຍ. ອໍ ນ້ຳບາດານບໍ່ມີ? ນ້ຳບາດານບໍ່ມີ ບໍ່ມີຢູ່. ໂອ້ ມັນໄກ ມັນຢູ່ກາງບ້ານພຸ້ນເນາະ ຢູ່ກາງບ້ານພຸ້ນ. ໂອ້ ລູກເພິ່ນກໍຢາກຊ່ອຍ ລູກເພິ່ນກໍໄດ້ ຢາກ ເອົ້າ ມີແຕ່ ບັດນ້ຳກິນນີ້ຊະ ນ້ຳກິນເອົາໃສນ້ຳກິນ? ຂຸດນ້ຳສ້າງບໍ່? ນີ້ປິບໍ່? ເອີ ດອກປິ. ໂອ້ ເຢິງບໍ່ ຕະເບິນເຢິງ? ເຢິງແຕ່ກວ່າເຮືອນ ໄກເນາະ. ໄກ. ລູກໄຫ້ພີ່ນ້ອງ ລູກນ້ອຍໄຫ້ ຢາກກິນນົມເນາະທຸກຄົນເນາະ ກໍເລີຍເອົາລູກເພິ່ນໄປກ່ອນ ກໍມີແຕ່ອ້າຍເພິ່ນບັດນີ້ເນາະ. ເຮົາກໍໄດ້ຖາມເພິ່ນປະມານນີ້ແຫຼະທຸກຄົນ ຄອບຄົວເຮືອນຊານຂອງເພິ່ນເນາະ ກໍໜ້າສົງສານທຸກຄົນເນາະ ທີ່ບໍ່ຄ່ອຍໄດ້ມີຫຍັງ ຫຍັງກໍບໍ່ມີ ຫຍັງກໍບໍ່ມີເນາະ. ບໍ່ມີ. ຖ້າວ່າແບບວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍ ແບບຢາກຫຍັງ ຊ່ວຍອ້າຍເລັກໆນ້ອຍໆຫັ້ນ ອ້າຍຢາກໄດ້ຫຍັງ? ໂຕມັນຈຳເປັນອີ່ຫຼີ. ຖ້າຫາກເບິ່ນວ່າຊ່ວຍເຈົ້າແມ່ເບິ່ນ ຢາກໄດ້ຫຍັງ? ຢາກໄດ້ເຂົ້າບໍ່? ໃຫ້ເບິ່ນໂດຍຮະ. ເອີ ຢາກໄດ້ເຂົ້າເນາະ ຢາກໄດ້ເຂົ້າກິນເນາະ ໃຫ້ເບິ່ນໂດຍ ເບິ່ນໂດຍ. ຂົ້າກິນກໍຄືຍາກທີ່ສຸດ ແລ້ວ. ຕາມມາເບິ່ງຄືວ່າອ້າຍເພິ່ນກະບໍ່ຈັກຊິວ່າ ເຂົ້າກິນກັບເສື້ອຜ້າແນະ ຢາກໄດ້ເຂົ້າເນາະ ເຂົ້ານ້ຳຊຳປານະພີ່ນ້ອງ ເຂົ້າສານອາຫານແຫ້ງ ເພາະວ່າເງິນຄຳນີ້ແຫຼະພີ່ນ້ອງເອີຍ ຕົວມັນຈຳເປັນເນາະ ກະຄືປະມານສ່ຳນີ້ລະພີ່ນ້ອງເອີຍ ແນວອື່ນກະຄືວ່າຄ້າຍໆແດ່. ເອົ້າ ທີມງານເຮົາກະມີເຄື່ອງຖົງໜຶ່ງພີ່ນ້ອງເອີຍ ຖືມາສາມຖົງ ຢາຍກັນໄປ ວ່າຊິຢາຍໃຫ້ຄົນອື່ນແດ່ເນາະ ອັນນີ້ຖົງໜຶ່ງກະຊິມອບໃຫ້ທາງອ້າຍເພິ່ນ ຈາກຜູ້ໃຫຍ່ໃຈດີ ຈາກທີມງານເຮົາແຫຼະ. ແມ່ນໆ ມີແຕ່ ໃຫ້ອ້າຍເພິ່ນ ມີແຕ່ຕົວໃດມັນ ໄດ້ໃຊ້ ຕົວໃດໃຊ້ໄດ້ກະໃຊ້ ແມ່ນ ຕົວໃດໃຊ້ບໍ່ໄດ້ກະເອົາໄປໃຫ້ຜູ້ອື່ນກະໄດ້ ເອົາ ເພາະມັນມີຕົວນ້ອຍຕົວໃຫຍ່ນະຫັ້ນນະເອີຍ ເຮົາກະບໍ່ຮູ້ວ່າຈັກໃຊ້ໄດ້ຫຼືບໍ່ໄດ້ ມີແຕ່ເສື້ອຍືດ ຂອງເຂົາເຈົ້າຝາກມາ ຊຸດເລັກນ້ອຍນະບໍ່ທັນມີ ຊຸດເລັກນ້ອຍບໍ່ທັນມາຮອດ ແມ່ນ ອັນນີ້ເປັນຊຸດຂອງຜູ້ໃຫຍ່ ເສື້ອຜ້າຜູ້ໃຫຍ່ ໂດຍ ຖືວ່າຄອບຄົວເພິ່ນກະເປັນຕາອີ່ດູສົງສານຢູ່ ເຂົ້າກິນກະບໍ່ມີ ໄປຫາຂໍເອົາ ແລ້ວກະເຄື່ອງນຸ່ງຫົ່ມກະຄືເຮົາເຫັນນີ້ແຫຼະ ບໍ່ມີອີ່ຫຍັງພີ່ນ້ອງເອີຍ ຖ້າວ່າຜູ້ໃຫຍ່ໃຈດີຢາກຊ່ວຍຢາກເຫຼືອເປັນເຂົ້າເປັນນ້ຳບໍ່ ຫຼືວ່າ ແມ່ນໆ ເສື້ອຜ້າແຜ່ນແພ ເຂົ້າສານອາຫານແຫ້ງຫັ້ນແຫຼະ ເງິນຄຳເລັກນ້ອຍກະສາມາດຊ່ວຍໄດ້ພີ່ນ້ອງເອີຍ ທັກຫາທາງທີມງານເຮົາກະໄດ້ ທີມງານເຮົາກະຊິມາເອົາໃຫ້ເພິ່ນ ມອບໃຫ້ເພິ່ນ ແລ້ວກະຊິຖ່າຍອີ່ຫຍັງຕ່າງໆໃຫ້ເບິ່ງລາຍລະອຽດພີ່ນ້ອງເອີຍ. ຄລິບນີ້ກະຊິປິດໄວ້ສ່ຳນີ້ກ່ອນເດີ ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ້ກັນໃໝ່ເທື່ອໜ້າ ເຮົາຈັ່ງຊິມາອັບເດດຊີວິດຂອງອ້າຍກັບເອື້ອຍເພິ່ນອີກເທື່ອໜຶ່ງພີ່ນ້ອງເອີຍ.